ສະບາຍດີ ອັນນີ້ແມ່ນກຳລັງເດີນທາງ ຊິມຸ່ງໜ້າໄປບ້ານຄຳສະຫວາດ. ດຽວນີ້ກຳລັງອອກຈາກບ້ານຊຽງດາເດີ ອັນນີ້ແມ່ນແຖວຂົງເຂດບ້ານຊຽງດາ. ເລາະໄປເບິ່ງຫົນທາງຈາກບ້ານຊຽງດານີ້ ໄປຮອດບ້ານຄຳສະຫວາດຈະເປັນຈັ່ງໃດກັນ. ເອົາ ໄປເລາະນຳກັນເບິ່ງໄດ້ເລີຍເດີ. ຈາກບ້ານຊຽງດາມາຫາບ້ານເມືອງນ້ອຍນີ້ກໍຍັງມີທີ່ດິນວ່າງຫຼາຍຢູ່ເດ້. ສອງຟາກທາງບາງເທື່ອກໍຍັງເປັນປ່າຢູ່ກໍມີ, ແຕ່ວ່າທາງໂຕນີ້ກໍທາງໃຫຍ່ຢູ່ແລ້ວນີ້ນະ. ບາງຄົນກໍອອກມາຕັ້ງຢ້າວຕັ້ງເຮືອນ ຕັ້ງຮ້ານຂາຍເຄື່ອງຢູ່ແຄມທາງກັນ, ແຕ່ວ່າສ່ວນຫຼາຍ ແຕ່ວ່າກໍຍັງມີບາງສ່ວນຢູ່ ກໍຍັງເປັນປ່າເປັນດິນເປົ່າວ່າງຢູ່ຫຼາຍຢູ່. ອັນນີ້ບຶດດຽວກໍຊິຮອດບ້ານເມືອງນ້ອຍແລ້ວ. ອັນນີ້ກໍຍັງເປັນບ້ານຊຽງດາຢູ່. ຈັກໜ້ອຍກໍຊິຮອດບ້ານເມືອງນ້ອຍ. ຖ້າຮອດບ້ານເມືອງນ້ອຍໄປແລ້ວ ແປວ່າບໍ່ມີດິນວ່າງແລ້ວ, ຈະເປັນເຮືອນແບບຊີ້ໄປໝົດ. ສ່ວນຫຼາຍກໍແມ່ນແຖວຊຸມຊົນແລ້ວແຖວນີ້ນະ. ດິນວ່າງບໍ່ຄ່ອຍມີລະ, ມັນຢາກເຂົ້າມາແຖວຕະຫຼາດ ແລ້ວມັນຈະຈະເລີນຂຶ້ນໄປ, ຄົນເຂົ້າມາຢູ່ແຖວຕະຫຼາດຫຼາຍກ່ອນ. ອັນນີ້ບຶດດຽວນີ້ກໍຊິຮອດອັນນ່າ ສາມແຍກແລ້ວນີ້, ສາມແຍກວັດຊຽງດາ. ແຖວນີ້ຄົນດຳລົງຊີວິດຢູ່ຫຼາຍແຖວນີ້. ຖືວ່າຈະເລີນຫຼາຍກວ່າແຖວທີ່ຜ່ານມາ. ທີ່ວ່າສາມແຍກທາງໜ້ານີ້ກໍແມ່ນວັດຊຽງດາແລ້ວນີ້. ຖ້າລ້ຽວຂວາໄປພຸ້ນກໍຊິໄປດົງໂພສີ ອອກໄປພຸ້ນແລ້ວ ທ່າເດື່ອ ທ່ານາແລ້ງພຸ້ນ. ລ້ຽວຊ້າຍມານີ້ກໍຊິໄປບ້ານເມືອງນ້ອຍ. ອັນນີ້ແມ່ນວັດຊຽງດາ ອັນນີ້ນະ. ອອກໄປນີ້ກໍຊິແມ່ນບ້ານ ໄປຕັດສີ່ແຍກກ່ອນ. ກາຍສີ່ແຍກໄປແລ້ວກໍຊິມີຕະຫຼາດເມືອງນ້ອຍຢູ່ເບື້ອງຂວາມືຫັ້ນ. ປານນັດກັນມານຳກົ້ນມຶງເນາະ. ທ່ຽວຕະຫຼາດເມືອງນ້ອຍເດ້ ຕະຫຼາດເມືອງນ້ອຍ ຕະຫຼາດບ້ານເມືອງນ້ອຍ. ເອົ້າ ບໍ່ເປັນຫຍັງ. ເຂົາເຈົ້າບໍ່ເອົາຫຍັງປຸກເນາະ ເອົາຫີນໃຫຍ່ໆຕົກລົງມາ ເຈັບແທ້ເດ້. ເອີ ຕົກໃສ່ຫົວກໍຕາຍແລ້ວ ບໍ່ເຈັບແລ້ວ. ແຖວນີ້ມັນບ້ານເມືອງນ້ອຍຢູ່ໝົດ ເມືອງນ້ອຍນີ້ກໍກວ້າງດີ. ກາຍເມືອງນ້ອຍໄປກໍແມ່ນໂນນຫວາຍ ບ້ານໂນນຫວາຍ. ແຖວນີ້ໂນນຫວາຍໝົດແລ້ວ ແຖວນີ້ ຮອດບ້ານໂນນຫວາຍແລ້ວ. ຂົນດິນແບບຊີ້ ເຂົາກໍບໍ່ເອົານ້ຳມາຫົດທາງເລີຍເນາະ ຝຸ່ນ. ມື້ໜຶ່ງດຽວ ບໍ່ເຫັນເອົາລົງເຟສ. ບໍ່ປ່ຽນນ້ຳມັນເຄື່ອງບໍ່ໂດນ. ນີ້ແມ່ນບ້ານຄຳສະຫວາດແລ້ວ ກາຍໂນນຫວາຍມາແມ່ນບ້ານຄຳສະຫວາດ. ໄປເຈີໄຟແດງສາມແຍກນີ້ກະ ຄັນລ້ຽວຂວາກະຊິໄປສົມສະຫງ່ານາຄວາຍພຸ້ນ ຄັນລ້ຽວຊ້າຍນີ້ກະໄປອອກຫົວຂົວ. ໂອ້ ຊິມາປ່ຽນນ້ຳມັນເຄື່ອງຮ້ານນີ້ ຄືວ່າລົດຫຼາຍແທ້ເນາະ. ແລ້ວນ້ຳມັນເຄື່ອງ. ເຈົ້າວ່າງຢູ່ນະ? ຊິວ່າງເລີຍຕິ.